ເພື່ອຊິເຮັດໃຫ້ທຸກຄົນເນາະ ທີ່ເຂົ້າພິທີທາງສາສະໜາຂອງເພິ່ນເດີ. ອັນນີ້ງານແຈກເດີ ກໍບໍ່ຢ່າລືມບ້ານດົງສານ ເມືອງອາດສະພອນ ເຂດທາງເລກ 10. ມື້ນີ້ກໍເປັນມື້ແຈກເນາະ ເພາະວ່າຢາກໃຫ້ເພິ່ນໄດ້ໄປເກີດສະໜຸກສະໜານ. ອັນນີ້ນັກປາດເຮົາມາແຕ່ແກ້ງຈອນພຸ້ນລະ ນັກບວດເກົ່າໃດ໋. ຫຼັງຊິໄດ້ ອັນນີ້ເປັນມາຈຸເວັນ ໂອເຄ ຊ່ຳຍົມມາພິບານກັນແລ້ວວ່າ ລົງມາແຕ່ລົດຈັກປຶບ ຈູງແຂນໄປ ໄປພີ້ ໄປຮັບຂອງບາງ ບາງ ຊ່ຳຍົມມາພິບານມາຮັບມາໂລດເນາະ. ດຶງແຂນລອຍໆພຸ້ນໂລດ. ເຂົາມາລໍຮັບມາປ້ອນໂລດເນາະ. ມາຄຸນນາຄຸນຕາໄດ້ບໍ່? ອັນລູກຈູງເດ້ ເພິ່ນຢູ່ໝ່ອງໃດ ເປັນໃຜເມືອແລ້ວບໍ່ ລູກຈູງນະ? ເຂົ້າມາເດີ ມາແລ້ວ ເອົາໂລດ ຕາມສະບາຍ ຕາມສະບາຍ. ລູກຫຼານຫຼືວ່າ ຊອຍຕະໜອງເນາະ ເຂົ້າມາເດີ. ກຳລັງຕຽມເວທີໄວ້ພາຮັບສິນເດີ ງານນັ້ນແຫຼະ ແຈກຂອງພໍ່ໃຫຍ່ເລີມ ບ້ານດົງສານ ເມືອງອາດສະພອນຂອງເຮົາ. ອັນນີ້ນັກປາດ ນັກປາດມາແຕ່ແກ້ງຈອນພຸ້ນແຫຼະ ບໍ່ແມ່ນນັກພັນເດ້ ນັກປາດ. ອາຈານ ບໍ່ແມ່ນນັກປາດ ນັກປາດອາຈານນັ້ນລະ ອາຈານ ນັກປາດຄືຜູ້ສະຫຼາດເດ້ ອາຈານຄວາມຈຳເປັນ. ເນາະ ບັດນີ້ມີຄົນພາເດີ ສາທຸ ພຸດທະ ພຸດທາ ບູຊາ ທຳມະ ພຸດທາ ບູຊາ ສັງຄະ ພຸດທາ ບູຊາ ມາລາ ພຸດທາ ບູຊາ ສາທຸ.